ວາມຮູ້ສຶກເມື່ອໄດ້ຫຼິ້ນກອງໜ້າເມຕາຂອງຟຣີ ເຊີຈີ ອາເກໂຣ ມາໃນຮ່າງທີມຊາດອາເຈນຕິນາ ມາໃນສະໄຕໂກໂພເຊີ ຕົວຈົບສະກໍ ຕຳແໜ່ງຫຼັກຄື CF ຍັງມີສະກິລຢ່າງໂລສເກມເມີ ແລະ ບີສຄິລເລີ ແຖມມາໃຫ້. ກອງໜ້າຂອງຟຣີ ທີ່ໃຜໆກໍບອກວ່າດີ ໂຄນາມິແຈກໃຫ້. ຖືວ່າຜູ້ໃດຍັງບໍ່ໄດ້ກອງໜ້າໂຕເປົ້າ ໂຕຈົບສະກໍດີໆ ເຊີຈີ ອາເກໂຣ ຕອບໂຈດແນ່ນອນ. ສຳລັບຄົນທີ່ຍັງເປີດບໍ່ໄດ້ ບໍ່ຕ້ອງເສຍໃຈໄປ, ເຮົາຍັງມີໂອກາດໄດ້ກັບມາແລກໃໝ່. ສຳລັບເຊີຈີ ອາເກໂຣ ໃນເວລາທີ່ເຮົາໄດ້ຫຼິ້ນຄົບກິດຈະກຳ ເຮົາຈະໄດ້ດາວໜຶ່ງດາວມາແລກເອົານັກເຕະ, ເຮົາຈະແລກໃຜກໍໄດ້ ບໍ່ວ່າຈະເປັນເຊີຈີ ອາເກໂຣ ຫຼືວ່າເວນຣູນີກໍໄດ້ ຫຼືວ່າຈະມີອີກ 11 ຄົນເນາະ ຫຼືວ່າຈະແລກໃຜກໍໄດ້. ສຳລັບຂ້ອຍກໍຄືໄດ້ເຊີຈີ ອາເກໂຣ ໄປ ຖືວ່າໂຊກດີແຮງ. ສຳລັບເລ່ນມາຫຼາຍນັດຄືວ່າເຂົ້າມືແຮງ, ບິດກະຄືວ່າດີຢູ່. ເຖິງວ່າຂ້ອຍຈະຫຼິ້ນບໍ່ທັນເກັ່ງປານໃດ ແຕ່ວ່າບິດເຂົ້າມືຢູ່. ສຳລັບສະໄຕການອັບກໍປະມານນີ້ເນາະ. ບູສເຕີແນະນຳເປັນໂຕຈົບສະກໍເນາະ ແຕ່ແບບບູສສຳລັບແບບຈົບສະກໍໂດຍສະເພາະເລີຍ ຖືວ່າຄັກດີ. ຄ່າພະລັງກໍປະມານນີ້ເນາະ ງາມໆເລີຍເນາະ. ສຳລັບຜູ້ໃດມີຄວາມຮູ້ສຶກຈັ່ງໃດວ່າໄດ້ຫຼິ້ນ ມີໂອກາດຫຼິ້ນໃນຄົນນີ້ ນັກເຕະຄົນນີ້ເນາະ ຄອມເມັນມາບອກກັນວ່າຮູ້ສຶກຈັ່ງໃດເນາະ, ບິດເຂົ້າມືບໍ່ ວ່າຈົບສະກໍດີບໍ່ ເປັນຈັ່ງໃດ. ສຸດທ້າຍ ຂໍໃຫ້ທຸກຄົນຫຼິ້ນເກມຢ່າງມີຄວາມສະໜຸກ ຄວາມສຸກ ແລະ ມ່ວນ ເອັນຈອຍໄປນຳກັນ. ຢ່າຊີຣຽສກັນຫຼິ້ນເກມ, ຫຼິ້ນເພື່ອຄວາມສະໜຸກສະໜານເທົ່ານັ້ນ. ເອັນຈອຍໄປ.